ບາຍດີພໍ່ແມ່ພີ່ນ້ອງ ມື້ນີ້ມາພົບກັບຊ່ອງຄຸກກີ້ສາວລາວປາກເຊເນາະພີ່ນ້ອງເນາະ. ມື້ນີ້ຊິແກງເຫັດໃສ່ບັກບວບເນາະພີ່ນ້ອງ. ດຽວໄປເບິ່ງເຄື່ອງປະກອບກັນເລີຍ. ສິ່ງສຳຄັນແມ່ນນ້ຳເຂົ້າເບືອເນາະ ນ້ຳຢານາງເນາະພີ່ນ້ອງ ບົດລະອຽດ ແລ້ວກໍມາຕົ້ມໃສ່ ເອົາສີໄຄໃສ່ນ້ຳ ຕົ້ມໃຫ້ເພິ່ນຟົດກ່ອນຈັກໜ່ອຍ ເຮົາຈັ່ງຊິເອົາໄກ່ມາໃສ່. ນີ້ກໍຄືເຄື່ອງປະກອບທີ່ຊິໃສ່ເນາະພີ່ນ້ອງເນາະ ມີໄກ່ ມີບັກບວບ ເຫັດ ແລ້ວກະແມ່ນຜັກໄຊກັບຜັກອີ່ຕູເນາະພີ່ນ້ອງເນາະ. ນີ້ກໍຄືເຂົ້າເບືອທີ່ເຮົາບົດແລ້ວ ໃສ່ບັກເຜັດລຽບຮ້ອຍ ແລ້ວກະມີແປ້ງນົວ ມີປາແດກ. ເຮົາຄ້າງໝໍ້ໃຫ້ມັນອັນນີ້ກ່ອນ ຟົດແລ້ວເຮົາຈັ່ງຊິເອົາໄກ່ລົງໄປໃສ່ເນາະ. ນີ້ກໍຄືເຄື່ອງປະກອບຂອງມັນເນາະພີ່ນ້ອງເນາະ. ໄປເບິ່ງ ເຮົາຊິອັນນີ້ກ່ອນເນາະ ມາຖ້າໃຫ້ໝໍ້ເຮົາຟົດກ່ອນ ດຽວເຮົາຈັ່ງຊິໃສ່ໄກ່ລົງ. ເອົາໄກ່ກ່ອນ ໄກ່ມາໃສ່ກ່ອນພີ່ນ້ອງ. ໄກ່ກ່ອນບາດນີ້ ໄກ່ ນ້ຳເຮົາຟົດແລ້ວນະ ເອົາໄກ່ລົງເລີຍບາດນີ້. ໄກ່ລົງ ໄກ່ລົງ ຖ້າມັນຟົດ ດຽວເຮົາຈັ່ງຊິເອົາປຸງເນາະພີ່ນ້ອງເນາະ. ກະວ່າໄກ່ເຮົາຊິສຸກແລ້ວ ເຮົາຈັ່ງເອົາປາແດກ ແປ້ງນົວລົງມາໃສ່. ຫອມເດ້ພີ່ນ້ອງ ຫອມ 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 ຫອມນ້ຳຢານາງກັບຜັກສີໄຄ. ອາຫານລາວໆເດີພີ່ນ້ອງເດີ. ປາມັນຟົດກ່ອນເນາະ. ນີ້ກໍໝໍ້ເຮົາກໍຟົດແລ້ວເນາະ ບາດນີ້ ໝໍ້ເຮົາກໍຟົດແລ້ວ ບາດນີ້ ປາເບິ່ງໄກ່ມັນອັນນີ້ກ່ອນ. ໄກ່ມັນ ກາວ່າໄກ່ສຸກ ເຮົາຈຶ່ງຊິເອົາ ບາດນີ້ເຮົາກໍເອົາແປ້ງນົວເນາະ ແປ້ງນົວໜຶ່ງບ່ວງ ຕັກກິນ. ເກືອ ລືມໄປ ເກືອເຮົາໃສ່ແລ້ວເດ້ ໃສ່ແນ່ນະ ໃສ່ບາງ ເຮັດກິນນ້ຳປາແດກນະ ປະມານສອງຈອງເດ້ ໃສ່ປະມານສອງຈອງ ແລ້ວກໍຕົ້ມປາໃຫ້ມັນອີກກ່ອນ. ຕົ້ມປາໃຫ້ມັນຟົດ ໃຫ້ມັນສຸກ ໄກ່. ໃສ່ໃບຂີ້ຫູດລົງໄປບາດນີ້ ເຄື່ອງຫອມເນາະ. ເຄື່ອງຫອມເຮົາ ແລ້ວກໍມາເບິ່ງເຄື່ອງທີ່ເຮົາຊິໃສ່ ມີເຫັດ ມີບັກບວບ ຕົວຜັກສຸດທ້າຍເຮົາຊິໃສ່ກໍແມ່ນມີຜັກອີ່ຕູກັບຜັກກາດໄຊນະພີ່ນ້ອງນະ ແລ້ວກໍມີເຂົ້າເບືອ ເຂົ້າເບືອທີ່ເຮົາບົດແລ້ວ ນີ້. ເບິດແລ້ວກັບບັກເຜັດ. ບັດສຸດທ້າຍເຮົາຈັ່ງໃສ່ຕົວນີ້. ທ້າຍຈັ່ງໃສ່ ເບິ່ງໝໍ້ໃຫ້ກ່ອນ. ອ້າວ ຟົດແລ້ວ. ລອງຊິມລົດຊາດກ່ອນ. ແຊບແລ້ວພີ່ນ້ອງ. ໄກ່ເປື່ອຍກ່ອນເນາະ ເຮົາຈັ່ງຊິໃສ່ ເອົາເຫັດລົງໃສ່ບັດນີ້. ຕົ້ມອີກຈັກໜ່ອຍກ່ອນ ແລ້ວເຮົາຈຶ່ງຈະເອົາເຫັດລົງໃສ່. ນີ້ລະພີ່ນ້ອງ ອັນນີ້ໝໍ້ເຮົາກໍຟົດແລ້ວເນາະ ຟົດ ໄກ່ເຮົາກໍເປື່ອຍແລ້ວເດ້ບັດນີ້. ເຮົາຊິເອົາເຫັດລົງເດ້ເນາະບັດນີ້ ເຫັດກັບບັກບວບ ລົງເລີຍ. ເອົາບວບລົງໄປ. ປາໃຫ້ມັນນີ້ກ່ອນ. ເອົາບວບລົງໄປກ່ອນ. ຄົນໂຄເລໂຄເລກ່ອນ ປາໃຫ້ມັນຟົດອີກບາດໜຶ່ງ ເຮົາຈຶ່ງຊິເອົາເຂົ້າເບືອລົງ. ແຊບບໍ່ພີ່ນ້ອງ? ແກງເຫັດຂ້ອຍ ແກງເຫັດໃສ່ບັກບວບຂ້ອຍພີ່ນ້ອງ. ຫອມຫຸ່ນໆ ເດ້ນີ້. ປາເປັນຟົດກ່ອນ ແລ້ວເຮົາຈັ່ງຊິເອົາເຂົ້າເບືອລົງ ເຂົ້າເບືອ ແລ້ວສຸດທ້າຍເຮົາກໍຈັ່ງແມ່ນເອົາຜັກໝາກຫະລົງ. ຜັກໝາກຫະ. ຖ້າໝໍ້ຟົດ ເຮົາກໍມາເບິ່ງສວນຜັກໜ້ອຍຂອງຂ້ອຍກ່ອນເນາະ. ມີໝາກກະຖິນ ຂີງ ແລ້ວກໍໃບເຕີຍ ແລ້ວກໍຕົ້ນປິງນົວ ຢານາງຂ້ອຍ ຕົ້ນຂີ້ຫູດຂ້ອຍນີ້ ກໍມີກົກມະຂາມນຳເດ້ນີ້. ຢູ່ອາເມລິກາກໍແນວນີ້ແຫຼະເນາະ ປູກໃສ່ຖັງເອົາ ເພາະວ່າມັນບໍ່ມີດິນຫຼາຍ ກໍເລີຍປູກໃສ່ຖັງນີ້. ມັນກໍຄ່ຳແລ້ວເນາະ ປະມານ 8 ໂມງຢູ່ອາເມລິການີ້ ຕອນນີ້ກໍໄດ້ຄ່ຳລະ ເຮັດອາຫານແລງ. ນີ້ກໍສວນຜັກຂອງສາວວິກກີ້ເນາະ ສວນຜັກ. ນີ້ໝາກກະຖິນເດ້ນີ້ ເຮົາບໍ່ທັນໄດ້ເອົາລົງດິນເທື່ອ. ຜັກຢູ່ພຸ້ນກໍມີ ແຕ່ມັນມືດແລ້ວ ບໍ່ຢາກໄປຖ່າຍເອົາ ມັນມືດ. ໃບເຕີຍຂອງຂ້ອຍກໍພວມປູກໄດ້ເດືອນໜຶ່ງນີ້ 3-4 ເດືອນໃຫຍ່ແລ້ວເດ້. ແພງໄດ໋ ເຂົາຂາຍພີ່ນະ ເຂົາຂາຍຕົວໜຶ່ງ 22 ດອນປານໃດນີ້. ຫາກສາວວິກກີ້ລາວຊື້ມາຕອນມັນຍັງນ້ອຍ ວິກກີ້ຊື້ມາຕອນມັນຍັງນ້ອຍ ລາຄາມີແຕ່ 10 ດອນໜຶ່ງ. ຕົ້ນຢານາງຄືກັນ ຊື້ແຕ່ຍັງນ້ອຍ ນີ້ມັນໃຫຍ່ກໍໄດ້ ປູກໄດ້ປີໜຶ່ງແລ້ວ ໃບຢານາງ ກໍບໍ່ງາມປານໃດດອກ ເພາະມັນອາກາດໜາວລະ ອາກາດໜາວແລ້ວມັນກໍໃບຢາກແຫມໆແດ່ ມັນຢາກຕາຍເດ້. ຈັກໜ້ອຍກໍຊິໄດ້ເອົາເຂົ້າໃນເຮືອນ ໄວ້ໃນເຮືອນ. ນີ້ກໍຕົ້ນໃບແປ້ງນົວເພິ່ນວ່າ ນ້າສາວເພິ່ນເອົາມາໃຫ້ ປູກແຕ່ຟລໍຣິດາພຸ້ນໄດ໋ນີ້. ເພິ່ນເອົາມາໃຫ້ແຕ່ຍັງເນາະ ຕົ້ນນ້ອຍໆ ປູກກຳລັງບໍ່ທັນຮອດປີດອກ. ເອົາ ກັບໄປເບິ່ງໝໍ້ເຮົາຄືກ່ອນເນາະ ບັດນີ້ເນາະ ໝໍ້ແກງເຮົາກະ. ບັດນີ້ເຮົາກະຊິເອົາເຂົ້າເບື່ອລົງໄດ໋ບາດນີ້ ຂັ້ນຕອນແມ່ນສຸດທ້າຍ ສຸດທ້າຍຍັງຊິມີຜັກ. ເອົາເຂົ້າເບື່ອເຮົາລົງກ່ອນບາດນີ້. ເຂົ້າເບື່ອລົງ. ເບື່ອລົງ ຄົນໆກ່ອນ. ມັນຟົດຈັກໜ້ອຍ ເຮົາຈຶ່ງເອົາຜັກໃສ່. ນ້ຳຢາກຫຼາຍແດ່ໜ້ອຍໜຶ່ງ ເຂົ້າເບື່ອເຮົາໜ້ອຍໂພດ. ຂັ້ນຕອນສຸດທ້າຍ ເຮົາມາໃສ່ຜັກໄຊລົງ ກັບຜັກອີ່ຕູລົງ. ອ້າວ ອີ່ຕູລົງໃສ່ແລ້ວ ໂອ້ຍ ຈະແມ່ນຫອມ. ຫອມຫຼາຍ. ເຮົາກະປົງເດີພີ່ນ້ອງເດີ ບັດນີ້ ຖ້າໄປກິນນຳກັນເນາະພີ່ນ້ອງເນາະ. ຖ້າໄປກິນບັດນີ້ ຕອນກິນຄືຊິບໍ່ໄດ້ຖ່າຍເດີພີ່ນ້ອງເດີ ເພາະວ່າມັນຄ່ຳແລ້ວ ກັບຄລິບ ຢ້ານຄລິບມັນຍາວໂພດ. ໂອກາດໜ້າພໍ້ກັນໃໝ່. ໂອເຄ ຊິຂໍຈົບຄລິບລົງພຽງເທົ່ານີ້ເນາະພີ່ນ້ອງເນາະ. ຖ້າມັກກໍກົດຕິດຕາມ ກົດໄລ ກົດແຊໃຫ້ແດ່ເດີ ກົດ Subscribe. ໂອເຄ ບາຍ ພໍ້ກັນຄລິບໜ້າ ບາຍ ສະບາຍດີ.